ສະບາຍດີທ່ານຜູ້ຊົມທີ່ເຄົາລົບ, ຂໍຕ້ອນຮັບບັນດາທ່ານເຂົ້າສູ່ລາຍການລາວສ້າງຊາດ. ທ່ານຜູ້ຊົມ ມາພົບກັນໃນອາທິດນີ້, ທາງລາຍການຂອງພວກເຮົາຈະໄດ້ນຳຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ມານຳສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມ. ຊຶ່ງໄລຍະທີໜຶ່ງຈະໃຫ້ບັນດາທ່ານໄດ້ຮັບຊົມ ທ່ານປະທານສູນກາງແນວລາວສ້າງຊາດ ຕ້ອນຮັບການເຂົ້າຢ້ຽມຄຳນັບອຳລາໜ້າທີ່ຂອງເອກອັກຄະລັດຖະທູດມາເລເຊຍປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ຮອງປະທານສູນກາງແນວລາວສ້າງຊາດເຂົ້າຮ່ວມກອງປະຊຸມສຳມະນາລາວ-ຈີນ. ແລະ ໄລຍະທີສອງຈະໃຫ້ບັນດາທ່ານໄດ້ຮັບຊົມ ຝຶກອົບຮົມກ່ຽວກັບການນຳໃຊ້ປັນຍາປະດິດ AI. ທ່ານປະທານແນວລາວສ້າງຊາດແຂວງຫົວພັນ ປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ຈະມີເນື້ອໃນລາຍລະອຽດກັນເປັນຄືແນວໃດ, ເອົາເປັນວ່າເຮົາໄປຕິດຕາມຮັບຊົມ. ໃນຕອນບ່າຍຂອງວັນທີ 6 ກໍລະກົດ 2026 ທີ່ສູນກາງແນວລາວສ້າງຊາດ, ທ່ານປະລິນຍາເອກ ເກດແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບອຳລາໜ້າທີ່ຂອງທ່ານ ອີດີ ອີວານ ບິນ ມາມຸດ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງມາເລເຊຍ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໃນໂອກາດທີ່ທ່ານຈະສິ້ນສຸດວາລະການດຳລົງຕຳແໜ່ງທາງການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນການພົບປະ, ທ່ານເອກອັກຄະລັດຖະທູດມາເລເຊຍໄດ້ສະແດງຄວາມຂອບໃຈຕໍ່ທ່ານປະທານສູນກາງແນວລາວສ້າງຊາດ, ກໍຄືພາກສ່ວນກ່ຽວຂ້ອງຕ່າງໆ ທີ່ໄດ້ໃຫ້ການຮ່ວມມື, ອຳນວຍຄວາມສະດວກ ແລະ ຊ່ວຍເຫຼືອຕະຫຼອດໄລຍະການປະຕິບັດໜ້າທີ່ທາງການທູດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຈົນໄດ້ຮັບຜົນສຳເລັດເປັນຢ່າງດີ. ພ້ອມທັງສະຫຼຸບຕີລາຄາສູງຕໍ່ໝາກຜົນຂອງການຮ່ວມມືລະຫວ່າງສອງລັດຖະບານລາວ-ມາເລເຊຍໃນໄລຍະຜ່ານມາ. ໂອກາດດຽວກັນ, ທ່ານປະລິນຍາເອກ ກິແກ້ວ ໄຂຄຳພິທູນ ກໍໄດ້ສະແດງຄວາມຊົມເຊີຍ ແລະ ຕີລາຄາສູງຕໍ່ຜົນງານການເຄື່ອນໄຫວທາງການທູດຂອງທ່ານ ອີດີ ອີວານ ບິນ ມາມຸດ ທີ່ໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງສອງປະເທດໃຫ້ມີການຂະຫຍາຍຕົວຕໍ່ເນື່ອງ. ພ້ອມນີ້, ທ່ານປະທານສູນກາງແນວລາວສ້າງຊາດຍັງໄດ້ສະແດງຄວາມຂອບໃຈຕໍ່ລັດຖະບານ ແລະ ປະຊາຊົນມາເລເຊຍທີ່ໃຫ້ການຊ່ວຍເຫຼືອ ແລະ ສະໜັບສະໜູນສາທາລະນະລັດປະຊາທິປະໄຕປະຊາຊົນລາວຕະຫຼອດມາ, ໂດຍສະເພາະແມ່ນການຊຸກຍູ້ສົ່ງເສີມຂົງເຂດການສຶກສາ, ການພັດທະນາຊັບພະຍາກອນມະນຸດ ແລະ ການລົງທຶນ, ຊຶ່ງເປັນສ່ວນໜຶ່ງທີ່ສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ຫວັງຢ່າງຍິ່ງວ່າລັດຖະບານມາເລເຊຍຈະສືບຕໍ່ໃຫ້ການສະໜັບສະໜູນ ແລະ ຍົກລະດັບການຮ່ວມມືໃນດ້ານຕ່າງໆ ຮ່ວມກັບສາທາລະນະລັດປະຊາທິປະໄຕປະຊາຊົນລາວໃຫ້ແໜ້ນແຟ້ນຍິ່ງໆຂຶ້ນໃນຕໍ່ໜ້າ. ຕໍ່ໄປຈະໃຫ້ບັນດາທ່ານໄດ້ຮັບຊົມ ຮອງປະທານສູນກາງແນວລາວສ້າງຊາດ ເຂົ້າຮ່ວມກອງປະຊຸມສຳມະນາລາວ-ຈີນ. ຮອງປະທານສູນກາງແນວລາວສ້າງຊາດ ເຂົ້າຮ່ວມກອງປະຊຸມສຳມະນາລາວ-ຈີນ ສະເຫຼີມສະຫຼອງວັນສ້າງຕັ້ງພັກຄອມມູນິດຈີນຄົບຮອບ 105 ປີ ແລະ ຜົນການຄົ້ນຄວ້າແນວຄິດສີຈິ້ນຜິງ ວ່າດ້ວຍສັງຄົມນິຍົມທີ່ມີສີສັນພິເສດຂອງຈີນໃນຍຸກໃໝ່. ທ່ານປະລິນຍາເອກ ວິລະພົງ ພົມດວງສີ ຮອງປະທານສູນກາງແນວລາວສ້າງຊາດ ພ້ອມດ້ວຍຄະນະ ໄດ້ເຂົ້າຮ່ວມກອງປະຊຸມດັ່ງກ່າວທີ່ຄະນະໂຄສະນາອົບຮົມສູນກາງພັກໃນອາທິດຜ່ານມານີ້. ໃນກອງປະຊຸມເປັນກຽດເຂົ້າຮ່ວມໂດຍທ່ານພົນເອກ ວິໄລ ຫຼ້າຄຳຟອງ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການກົມການເມືອງສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ປະທານສະພາທິດສະດີສູນກາງພັກ, ທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມ ສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ພ້ອມດ້ວຍຄະນະພັກ, ຄະນະປະຈຳ, ພະນັກງານຫຼັກແຫຼ່ງຂອງກະຊວງ, ອົງການອ້ອມຂ້າງສູນກາງ ແລະ ພະນັກງານສະຖານທູດຈີນເຂົ້າຮ່ວມ. ໃນກອງປະຊຸມ, ທ່ານພົນເອກ ວິໄລ ຫຼ້າຄຳຟອງ ໄດ້ຕາງໜ້າຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ແລະ ໃນນາມສ່ວນຕົວ ໄດ້ໃຫ້ກຽດຂຶ້ນອ່ານສານອວຍພອນຄະນະບໍລິຫານງານພັກຄອມມູນິດຈີນ. ຈາກນັ້ນ, ທ່ານນາງ ຟາງ ຫົງ ໄດ້ໃຫ້ກຽດຂຶ້ນກ່າວສຸນທອນພົດ ໂດຍທ່ານໄດ້ຍົກໃຫ້ເຫັນສີ່ເນື້ອໃນໃຫຍ່ທີ່ສຳຄັນເປັນຕົ້ນ: ໜຶ່ງ, ຍຶດໝັ້ນການນຳພາຂອງພັກແມ່ນການຄ້ຳປະກັນພື້ນຖານ ທີ່ພາໃຫ້ພາລະກິດສັງຄົມນິຍົມກ້າວໄປສູ່ໄຊຊະນະຢ່າງບໍ່ຢຸດຢັ້ງ. ສອງ, ການທີ່ຈະສ້າງພັກມາກຊິດທີ່ກຳອຳນາດແບບໃດ, ແນວໃດ. ສາມ, ການສ້າງສາ ແລະ ການປະຕິບັດຕາມທັດສະນະຜົນງານການເມືອງອັນຖືກຕ້ອງ ແມ່ນການຄ້ຳປະກັນອັນສຳຄັນໃນການຊຸກຍູ້ການຂະຫຍາຍຕົວໃນພາລະກິດສັງຄົມນິຍົມ. ແລະ ສີ່, ການຮ່ວມກັນສ້າງຄູ່ຮ່ວມຊະຕາກຳລາວ-ຈີນທີ່ເຂັ້ມແຂງໜຽວແໜ້ນໃນທຸກສະພາບການໃນຍຸກໃໝ່. ຈາກນັ້ນ, ທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກໍໄດ້ໃຫ້ກຽດຂຶ້ນກ່າວຄຳເຫັນຢ່າງມີເນື້ອໃນຄວາມໝາຍສຳຄັນຕໍ່ກອງປະຊຸມດັ່ງກ່າວ. ພ້ອມກັນນີ້ຍັງໄດ້ຮັບຊົມວິດີໂອສັ້ນກ່ຽວກັບການກຳເນີດເຕີບໃຫຍ່, ຜົນງານການນຳພາຂອງພັກຄອມມູນິດຈີນຕະຫຼອດໜຶ່ງສະຕະວັດກວ່າຜ່ານມາ, ໂດຍສະເພາະຜົນການນຳພາໃນຍຸກສະໄໝໃໝ່ທີ່ມີສີສັນພິເສດຂອງຈີນ. ທ່ານຜູ້ຊົມ, ລາຍການຂອງພວກເຮົາຍັງບໍ່ໝົດພຽງເທົ່ານີ້, ແຕ່ຕອນນີ້ເຮົາໄປພັກຜ່ອນກັນກ່ອນຈັກບຶດໜຶ່ງ, ຈັກໜ່ອຍກັບມາພົບກັນ. ອົງການແນວລາວສ້າງຊາດ ຍາມໃດກໍເສີມຂະຫຍາຍມູນເຊື້ອຄວາມສາມັກຄີທົ່ວປວງຊົນລາວບັນດາເຜົ່າ ເພື່ອເປັນກຳລັງແຮງສັງລວມເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ກັບເຂົ້າມາພົບກັນໃນໄລຍະທີສອງນີ້ ຈະໃຫ້ບັນດາທ່ານໄດ້ຮັບຊົມຝຶກອົບຮົມກ່ຽວກັບການນຳໃຊ້ປັນຍາປະດິດ AI. ຫ້ອງການສູນກາງແນວລາວສ້າງຊາດໄດ້ຈັດຝຶກອົບຮົມການນຳໃຊ້ປັນຍາປະດິດ AI ເຂົ້າໃນການຈັດຕັ້ງປະຕິບັດວຽກງານໃຫ້ພະນັກງານສູນກາງແນວລາວສ້າງຊາດ ໂດຍການໃຫ້ກຽດເຂົ້າຮ່ວມເປັນປະທານຂອງທ່ານປະລິນຍາເອກ ດາວຽງສັກ ວ່າງວິຈິດ ຮອງປະທານສູນກາງແນວລາວສ້າງຊາດ, ທ່ານນາງ ເຫຼີຍຈິງ ອາຈານມາຈາກວິທະຍາໄລເຊິງຕູ ສາທາລະນະລັດປະຊາຊົນຈີນ ເປັນວິທະຍາກອນ, ມີຫົວໜ້າ, ຮອງຫົວໜ້າຫ້ອງການ, ກົມ, ສູນຄົ້ນຄວ້າ ແລະ ຝຶກອົບຮົມ ພ້ອມດ້ວຍພະນັກງານລັດຖະກອນສູນກາງແນວລາວສ້າງຊາດເຂົ້າຮ່ວມ ໃນອາທິດຜ່ານມານີ້ ທີ່ຫ້ອງປະຊຸມສູນຄົ້ນຄວ້າ ແລະ ຝຶກອົບຮົມສູນກາງແນວລາວສ້າງຊາດ. ການຈັດຝຶກອົບຮົມໃນຄັ້ງນີ້ ເພື່ອສ້າງຄວາມຮູ້, ຄວາມເຂົ້າໃຈ ແລະ ເປັນການຍົກລະດັບທັກສະໃຫ້ພະນັກງານໃນການນຳໃຊ້ເຄື່ອງມື AI ໄປໝູນໃຊ້ເຂົ້າໃນວຽກງານຕົວຈິງ. ໂດຍຜູ້ເຂົ້າຮ່ວມໄດ້ຮັບຟັງການແນະນຳວິທີການນຳໃຊ້ໂປຣແກຣມ AI ຕ່າງໆ, ພ້ອມທັງລົງພາກປະຕິບັດຕົວຈິງໃນການນຳໃຊ້ແອັບ DeepSeek ແລະ ແອັບຕູ້ປາວ ເພື່ອຕອບສະໜອງກັບຍຸກສະໄໝແຫ່ງການຫັນເປັນດິຈິຕອນ, ໂດຍເນັ້ນໃສ່ການນຳໃຊ້ເຕັກໂນໂລຊີ AI ເຂົ້າໃນການພັດທະນາວຽກງານໃຫ້ມີຄວາມວ່ອງໄວ ແລະ ຖືກຕ້ອງ, ເພີ່ມປະສິດທິພາບວຽກງານເອກະສານໂດຍການນຳໃຊ້ AI ໃນການຊ່ວຍຮ່າງເອກະສານ, ສະຫຼຸບເນື້ອໃນກອງປະຊຸມ ແລະ ການແປພາສາ ເພື່ອຫຼຸດຜ່ອນເວລາໃນການເຮັດວຽກປະຈຳວັນ. ໂອກາດນີ້, ທ່ານຮອງປະທານສູນກາງແນວລາວສ້າງຊາດຍັງໄດ້ຍົກໃຫ້ເຫັນວ່າ ໃນຍຸກປັດຈຸບັນ, ເຕັກໂນໂລຊີ AI ແມ່ນເປັນເຄື່ອງມືທີ່ສຳຄັນ ທີ່ຈະຊ່ວຍໃຫ້ພະນັກງານຂອງພວກເຮົາເຮັດວຽກໄດ້ຢ່າງມີແບບແຜນ, ວ່ອງໄວ ແລະ ມີວິທະຍາສາດຫຼາຍຂຶ້ນ. ການຝຶກອົບຮົມຄັ້ງນີ້ຈະເປັນກ້າວກະໂດດສຳຄັນໃນການພັດທະນາບຸກຄະລາກອນຂອງແນວລາວສ້າງຊາດ ໃຫ້ກາຍເປັນພະນັກງານຍຸກດິຈິຕອນເທື່ອລະກ້າວ ແລະ ຍັງຮຽກຮ້ອງມາຍັງສຳມະນາກອນຈົ່ງນຳເອົາບົດຮຽນໃນຄັ້ງນີ້ ໄປໝູນໃຊ້ເຂົ້າໃນການປະຕິບັດໜ້າທີ່ວຽກງານຕົວຈິງ ແລະ ໃຫ້ເກີດຜົນປະໂຫຍດສູງສຸດ. ສຸດທ້າຍນີ້ຈະໃຫ້ບັນດາທ່ານໄດ້ຮັບຊົມ ທ່ານປະທານແນວລາວສ້າງຊາດແຂວງຫົວພັນ ປະກອບຄຳເຫັນຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ແຂວງຫົວພັນຕັ້ງຢູ່ທິດຕາເວັນອອກສຽງເໜືອຂອງປະເທດ, ມີເນື້ອທີ່ທັງໝົດ 16,500 ກິໂລຕາແມັດ, ປະກອບມີ 10 ເມືອງ, ມີ 53 ຕາແສງ, ມີ 724 ບ້ານ, ມີ 53,221 ຄອບຄົວ, ມີພົນລະເມືອງທັງໝົດ 315,566 ຄົນ ແລະ ປະກອບດ້ວຍເກົ້າເຜົ່າຄື ເຜົ່າລາວ, ເຜົ່າມົ້ງ, ເຜົ່າກະມຸ, ເຜົ່າໄຕ, ເຜົ່າພອງ, ເຜົ່າມ້ອຍ, ເຜົ່າອີມຽນ, ເຜົ່າຊຽງມູນ, ເຜົ່າຫໍ້ ດຳລົງຊີວິດຢູ່ຮ່ວມກັນ, ເຊິ່ງແຕ່ລະເຜົ່າລ້ວນແຕ່ມີເອກະລັກ ທາງດ້ານການປາກເວົ້າ, ນຸ່ງຖື, ແບບແຜນການດຳລົງຊີວິດ, ຮີດຄອງປະເພນີ ແລະ ການເຊື່ອຖືແຕກຕ່າງກັນ. ໃນໄລຍະທີ່ຜ່ານມາ, ຄະນະກຳມະການແນວລາວສ້າງຊາດແຂວງຫົວພັນໄດ້ເອົາໃຈໃສ່ ເຕົ້າໂຮມສ້າງຄວາມສາມັກຄີປອງດອງບັນດາເຜົ່າດ້ວຍຫຼາຍຮູບຫຼາຍສີ ໂດຍການລົງຮາກຖານພົບປະໂອ້ລົມປະຊາຊົນ, ໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ແຜນພັດທະນາເສດຖະກິດສັງຄົມ. ເນື່ອງໃນວັນສຳຄັນຕ່າງໆຂອງພັກຂອງຊາດ, ວັນບຸນປະເພນີປະຈຳປີຂອງແຕ່ລະເຜົ່າ ໄດ້ຈັດຕັ້ງປະຕິບັດຂໍ້ແຂ່ງຂັນຂອງແນວລາວສ້າງຊາດ ກ່ຽວກັບການສ້າງຄອບຄົວ ແລະ ບ້ານສາມັກຄີປອງດອງໄປຕາມຄຳແນະນຳຂອງສູນກາງແນວລາວສ້າງຊາດ. ຜ່ານການຈັດຕັ້ງປະຕິບັດຂະບວນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ ທົ່ວແຂວງຫົວພັນ ສາມາດປະກາດຄອບຄົວສາມັກຄີປອງດອງໄດ້ທັງໝົດ 50,792 ຄອບຄົວ ເທົ່າກັບ 94.54%. ປະກາດບ້ານສາມັກຄີປອງດອງໄດ້ທັງໝົດ 707 ບ້ານ ເທົ່າກັບ 97.65% ໃນທົ່ວແຂວງ ແລະ ກໍປະກາດເມືອງສາມັກຄີປອງດອງໄດ້ 10 ເມືອງ ເທົ່າກັບ 100%. ສັງລວມແລ້ວ ຜ່ານການຈັດຕັ້ງປະຕິບັດໃນການສ້າງຄອບຄົວ ແລະ ບ້ານສາມັກຄີປອງດອງ ເຫັນວ່າມີຫຼາຍເມືອງຈັດຕັ້ງປະຕິບັດສຳເລັດຕາມແຜນການ ແລະ ກໍມີຕົວແບບໃນຂະບວນການດັ່ງກ່າວ. ເດັ່ນກວ່າໝູ່ແມ່ນເມືອງຫົວເມືອງ, ເມືອງສະເບົາ ແລະ ເມືອງຮ້ຽມ ສາມາດສ້າງໄດ້ 100% ຂອງຈຳນວນບ້ານໃນທົ່ວເມືອງ, ສ້າງຄອບຄົວ, ບ້ານ ແລະ ເມືອງມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍ ເພື່ອເຕົ້າໂຮມຄວາມສາມັກຄີປອງດອງໃຫ້ເປັນປຶກແຜ່ນໃນແຂວງ ຕາມມະຕິກອງປະຊຸມໃຫຍ່ຂອງສູນກາງແນວລາວສ້າງຊາດຄັ້ງທີ 12 ວາງອອກ. ແນວລາວສ້າງຊາດແຂວງຫົວພັນຈະສືບຕໍ່ວາງເນື້ອໃນດັ່ງນີ້. ອັນທີໜຶ່ງ ຖືເອົາວຽກງານສຶກສາອົບຮົມການເມືອງຄິດເປັນກົກ ສອດຫ້ອຍເຂົ້າໃນທຸກຂົງເຂດວຽກງານ, ເພີ່ມທະວີໃນການເຕົ້າໂຮມຄວາມສາມັກຄີປະຊາຊົນບັນດາເຜົ່າດ້ວຍຫຼາຍຮູບຫຼາຍສີ ແລະ ຮັກສາຄວາມສະເໝີພາບລະຫວ່າງເຜົ່າໃຫ້ດີກວ່າເກົ່າ. ສອງ ຫັນລົງກໍ່ສ້າງຮາກຖານ ເຮັດວຽກງານສຶກສາອົບຮົມການເມືອງຄິດໃຫ້ທຸກເຜົ່າ ໃຫ້ມີນ້ຳໃຈຮັກຊາດ, ຊ່ວຍເຫຼືອເຊິ່ງກັນແລະກັນ, ສະກັດກັ້ນການກະທຳທີ່ນຳໄປສູ່ຄວາມຂັດແຍ່ງ, ຄວາມອາຄາດບາດໝາງ, ແນວຄິດຈຳແນກຊົນເຜົ່າບໍ່ໃຫ້ເກີດຂຶ້ນຢູ່ໃນສັງຄົມ. ສາມ ຊຸກຍູ້ຄອບຄົວ ແລະ ບ້ານທີ່ໄດ້ຮັບຮອງເປັນຄອບຄົວ ແລະ ບ້ານສາມັກຄີປອງດອງ ສືບຕໍ່ຈັດຕັ້ງປະຕິບັດຂະບວນດັ່ງກ່າວໃຫ້ຍືນຍົງ ແລະ ເອົາໃຈໃສ່ຊຸກຍູ້ຄອບຄົວບ້ານທີ່ບໍ່ທັນໄດ້ຮັບການຈັດຕັ້ງປະຕິບັດໃນຂະບວນດັ່ງກ່າວຕາມມາດຕະຖານເງື່ອນໄຂຂອງຂະບວນໃຫ້ບັນລຸຕາມແຜນການທີ່ວາງໄວ້. ທ່ານຜູ້ຊົມ, ທີ່ບັນດາທ່ານຮັບຊົມຜ່ານໄປທັງໝົດນັ້ນ ກໍຄືຜົນງານການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ທີ່ທາງລາຍການຂອງພວກເຮົາໄດ້ນຳມາສະເໜີໃຫ້ບັນດາທ່ານໄດ້ຕິດຕາມຮັບຊົມກັນໃນອາທິດນີ້. ມາຮອດນີ້ ເວລານາທີຂອງທາງລາຍການຂອງພວກເຮົາກໍໃກ້ຈະໝົດລົງແລ້ວ. ຖ້າຫາກທ່ານໃດຍັງມີຄວາມສົນໃຈ ຫຼື ຢາກຕຳໜິຕິຊົມຕ່າງໆ ກໍສາມາດໂທລະສັບມາໄດ້ທີ່ໝາຍເລກ 021218966 ຫຼື ໝາຍເລກທີ່ຂຶ້ນຕາມໜ້າຈໍນີ້. ມື້ນີ້ຕ້ອງຂໍຂອບໃຈນຳທຸກໆທ່ານທີ່ໃຫ້ການຕິດຕາມຮັບຊົມລາຍການຂອງພວກເຮົາມາຕະຫຼອດ. ພ້ອມດຽວກັນນັ້ນ, ທ່ານຍັງສາມາດຕິດຕາມການເຄື່ອນໄຫວຕ່າງໆຂອງແນວລາວສ້າງຊາດ ຈາກເວັບໄຊຂອງສູນກາງແນວລາວສ້າງຊາດ www.lfnd.gov.la ແລະ ເຟສບຸກ ຂ່າວສານແນວໂຮມ ແລະ ແອັບພລິເຄຊັນ LFND. ສຳລັບມື້ນີ້ ພິທີກອນພ້ອມດ້ວຍທີມງານລາຍການລາວສ້າງຊາດ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ສຳລັບມື້ນີ້ຂໍກ່າວຄຳວ່າ ສະບາຍດີ.